ນ້ຳພິກບໍ່? ແລ້ວກໍຄືນ ບໍ່ຕ້ອງຮັບປືນ ຍົກປືນ ໄປນີ້ມາ ໄປນີ້ ແລ້ວ ໄປ ຕໍ່ແຖວກັນລຸກ ໄປເອົາ ຕົວນີ້ກັບປືນ ເຂົ້າໄປທາງຂ້າງ ແລ້ວ ນີ້ ຍົກຕົວຂຶ້ນ ທາງນີ້ ເອົາ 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 ໂອເຄ. ຊະນະ ຕ້ອງເບິ່ງຕີນ ຕະລາງ 100 ແມັດ ໄປ ໄປເບິ່ງໄປ ຊະນະ ຂຶ້ນ ໃສ່ ແຂ່ງສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ແລ້ວມາຊື່ໆແບບນີ້ ແລ້ວເອົາມືຂອງເບື້ອງຂວາມາຈັບມືໄປໄວ້ຢູ່ກາງຂ້າງ ແລ້ວເຮັດແບບໜ່ວງແບບນີ້ ແລ້ວເອົາມືມາຈັບດິນ ແລ້ວເອົາມືມາທຳແອວນີ້ ແລ້ວລຸກ. ແລ້ວເອົາມືມາໄປທາງຂ້າງເບື້ອງຂ້າງໜ້າ ແລ້ວເອົາມືໃນໄປສັງເກດ ມືໃນໄປເບື້ອງນີ້ ເອົາມືຈັບໄປນີ້ ເອົາມືໄປເດີ ສອງ ສາມ ແລ້ວໜ້າເບິ່ງໄປທາງໜ້າ ຕາເບິ່ງໄປທາງໜ້າ ສັງເກດປະຕູ ແລ້ວກັບຄືນ ດີ ດີ ກັບຄືນ ໜຶ່ງ ກັບ ແລ້ວຈັບປືນ ດຶງໄມ້ອອກ ດຶງໄມ້ ດຶງໄມ້ ຂຶ້ນເລີຍ ຂຶ້ນຕາມເດີ ແລ້ວກັບຄືນ. ຖ້າອາຈານເບິ່ງມາລອງເຮັດ ກໍຖືວ່າໄດ້ດີ ອາຈານກໍຂໍຊົມເຊີຍ ເພາະວ່າເຮັດໄດ້ສອງມື້ ເຮັດໄດ້ສ່ຳນີ້ກໍຖືວ່າເກັ່ງແລ້ວ. ຂອບໃຈອາຈານ. ສຳລັບຄະແນນ ອາຈານຈະແຈ້ງຕົວນີ້ ຫຼັກການວິຊາການທະຫານ ຊຸດຂໍ້ທີ 9 ອາຈານຈະແຈ້ງວ່າຕ້ອງໄດ້ຄະແນນເຕັມເນາະ ຖ້າໄດ້ເປັນເກຣດກໍເປັນ A ບວກ A ບວກ. ຂອບໃຈຫຼ ເອົ້າ ພີ່ກໍເປັນຄົນໄດ້ບໍ່ເລີກ. ໂອ້ ໂອເຄ ພີ່ນະ ເອົ້າ. ອັນນີ້ຫາວຽກກ່ອນນີ້ເນາະ. ໂຕ ຂ້າມປັດ ໄດ້ພາແມງມາ ພາຂ້າມປັດ. ແອບເລີຍ ແອບເລີຍ. ເອີຍ ໂຕໂຕເອີຍ. ສີໜ້າມັນຄືທະຫານແທ້ໂຕ. ວ່າຫົວໜ້າຊິນຳທີມ ກໍມີຄວາມສຸກແລ້ວນະນີ້. ຄັກກວ່ານີ້ບໍ່ມີອີກແລ້ວ. ຄັກກວ່ານີ້ບໍ່ມີອີກແລ້ວ. ລີກທະຫານນີ້ໂຫດເລີຍ ໂຫດທີ່ສຸດເລີຍ. ບໍ່ພໍໃຈອີກນະ. ມີທ່າຫຍັງແດ່? ເອົາອອກມາໃຫ້ໝົດ. ມີຫຼາຍທ່າເນາະ ທ່າກິນກໍມີ. ຈັກໜ້ອຍຊິເສັງແລ້ວ ຊິເສັງແລ້ວ ຊິໄປຖ່າຍໃຫ້.